ເຊື້ອໂຄວິດ-19 ຫຼື ໂຄໂຣນາ ມີຜູ້ຕິດເຊື້ອກວ່າ 96,000 ຄົນ ແລະ ຍັງແຜ່ກະຈາຍໄປເລື້ອຍໆ. ຈາກສະຖານະການໃນຕອນນີ້, ຕອນນີ້ໄດ້ມີການແຜ່ລະບາດຂອງໂຄວິດ-19 ເຮັດໃຫ້ມີຜູ້ເສຍຊີວິດ 4,000 ກວ່າຄົນ ແລະ ຕິດເຊື້ອກວ່າແສນກວ່າຄົນໃນ 80 ປະເທດທົ່ວໂລກ. ແຕ່ດຽວກ່ອນ, ບໍ່ຕ້ອງເປັນຫ່ວງ, ເພາະວ່າມື້ນີ້ເຮົາຈະມາເວົ້າກ່ຽວກັບວິທີການແຜ່ກະຈາຍຂອງໄວຣັສໂຕນີ້ ແລະ ວິທີປ້ອງກັນ. ການແຜ່ກະຈາຍນະ ມັນມາຈາກການຈາມ, ໄອ ຫຼືວ່າສຳຜັດ. ເວລາເຮົາຈາມ, ຄົນເຮົາຈະມີລະອອງຝຸ່ນ ຫຼືວ່າສານຄັດຫຼັ່ງຈາກຄົນເຮົາອອກມາ, ເຊິ່ງມັນສາມາດໄປໄດ້ໄກ 1 ເຖິງ 2 ແມັດ. ເຊິ່ງຖ້າຄົນຢູ່ໃນບໍລິເວນນັ້ນໄດ້ສູດດົມເຂົ້າໄປ ຫຼືວ່າເຂົ້າໄປໃນຮ່າງກາຍ ກໍຈະສາມາດຮັບເຊື້ອໂຕນັ້ນໄດ້ຄືກັນ. ແລະ ເຊິ່ງການສຳຜັດນີ້ແມ່ນ ຄັນສົມມຸດເດີ ຄິດພາບ ຖ້າຄົນທີ່ມີຮັບເຊື້ອໄວຣັສໄປນັ່ງຢູ່ໂຕະນີ້ ແລ້ວຈາມ ແລ້ວຝຸ່ນລະອອງຈະຕິດໃນໂຕະນີ້ ແຕ່ເມື່ອລາວລຸກອອກໄປແລ້ວ ຄົນຕໍ່ໄປເຂົ້າມາ ລາວໄດ້ວາງໂທລະສັບໄວ້ໃນໂຕະແບບນີ້ ເຖິງລາວຈະລ້າງມືສະອາດກະຢ່າ ຫຼືວ່າໃສ່ປ້ອງກັນຫຍັງກະຢ່າ ເມື່ອໄວຣັສທີ່ຢູ່ໂຕະມາຕິດໂທລະສັບ ແລ້ວເຮົາຈັບໂທລະສັບ ມັນຖືກຕິດຕໍ່ຈາກມືເຮົາ ແລະ ເມື່ອມືເຮົາສຳຜັດກັບຕາ, ດັງ, ປາກ ຈະເຮັດໃຫ້ເຊື້ອເຂົ້າໄປໃນໂຕເຮົາໄດ້. ວິທີປ້ອງກັນ ແລະ ຮັກສາຕົວເອງໃຫ້ຫ່າງໄກຈາກພະຍາດໂຄວິດ-19 ເນາະ ກະອຸປະກອນບໍ່ມີຫຼາຍ ແຕ່ວ່າຕ້ອງພະຍາຍາມຮັກສາຕົວເອງເພື່ອບໍ່ໃຫ້ຕິດເຊື້ອພະຍາດນີ້ເນາະ. ເຊິ່ງເຮົາຈະມີສີ່ອຸປະກອນທີ່ວ່າເຮົາຄວນມີ ຜ້າປິດປາກ ແລະ ເຈວລ້າງມື. ເຊິ່ງສອງຢ່າງນີ້ໃນປັດຈຸບັນນີ້ເລີ່ມຊື້ ຫຼືວ່າຫາຍາກແລ້ວ ເພາະວ່າຄົນມັນກະຈຳນວນຫຼາຍເນາະ ເຂົາກະມີຄວາມຕ້ອງການຫຼາຍ. ເຊິ່ງເຮົາຈະມາເວົ້າໂຕສິ່ງທີ່ວ່າຫາງ່າຍສຸດໆເນາະ ກໍຈະເປັນທິດຊູ. ທິດຊູເນາະ ເປັນສິ່ງທີ່ເຮົາຄວນຈະພົກພາໄວ້ຕະຫຼອດ ບໍ່ວ່າຈະໄປໃສ ເພາະວ່າສິ່ງຂອງສາທາລະນະ ເຊັ່ນ ລູກບິດປະຕູສາທາລະນະ ຫຼືວ່າອີ່ຫຍັງຕ່າງໆ ຄົນສຳຜັດມັນຫຼາຍເນາະ. ຄັນເຮົາຈະໄປສຳຜັດໂດຍກົງ ມັນກະມີໂອກາດທີ່ເຮົາຈະຮັບເຊື້ອມາ. ເຊິ່ງສິ່ງຊ່ວຍໄດ້ແມ່ນທິດຊູ. ສົມມຸດອັນນີ້ແມ່ນລູກບິດປະຕູ ສຳຜັດໂດຍຕົງກະຕິດມື ເຮົາກໍເອົາທິດຊູທີ່ກອກໆ ແລ້ວບໍ່ຕິດ. ຕໍ່ໄປເລີຍ. ຕໍ່ໄປກໍຈະເປັນເຫຼົ້າ 90 ເນາະ ເຊິ່ງຖ້າເຮົາຊິໃຊ້ແບບນີ້ ມັນກະຮູ້ສຶກວ່າໃຫຍ່ເກີນໄປ ແລະ ໃຊ້ແບບບໍ່ປະຢັດເລີຍ. ສະນັ້ນເຮົາຈະໃຊ້ເປັນຂວດ ແລ້ວເຮົາຈະເປັນສີດສະເປ. ທົດສອບວິທີ. ຄັນເຮົາມີແອຢູ່ຂ້າງຫຼັງ ແບບນີ້ ຂ້າງຫຼັງກໍມີແອ ແຕ່ບໍ່ເຫັນດອກເນາະ ເຮົາກໍສີດໃສ່ໝ່ອງແອເພື່ອໃຫ້ອັນນີ້ກະຈາຍ ມັນກໍຊິກະຈາຍ ແລະ ອາດຈະຂ້າເຊື້ອໃນບໍລິເວນນັ້ນໄດ້ ຫຼືວ່າໃຊ້ໃນການສີດໃສ່ມື ເພື່ອເປັນການລ້າງມືໄດ້. ໂອເຄ ຕໍ່ໄປເລີຍ. ຕໍ່ໄປເນາະ ເຮົາຈະມາເວົ້າເຖິງສອງຢ່າງທີ່ວ່າມັນຫາຍາກ ແຕ່ເຮົາຈະມາເວົ້າກ່ຽວກັບວິທີໃຊ້. ເຊິ່ງຢ່າງແລກ ເຮົາຈະເອົາເຈວລ້າງມືກ່ອນ. ເຈວລ້າງມືງ່າຍຫຼາຍ ມັນຄືປະມານເຫຼົ້າ 90 ເລີຍ. ເຮົາຈະໃຊ້ພໍປະມານ ແລ້ວເຮົາກໍຈະຖູທົ່ວມື ຫຼືວ່າຖູທົ່ວມືເລີຍ ທົ່ວມື ເຈັດວິທີໃຊ້ ແຕ່ວ່າອັນນີ້ທົດລອງໃຫ້ເບິ່ງກ່ອນວ່າໃຊ້ແນວໃດ. ຖູແບບນີ້ຈົນໃຫ້ເຈວມັນແຫ້ງດີ ເພື່ອໃຫ້ມັນມີປະສິດທິພາບຕໍ່ການລ້າງເຊື້ອໂລກທີ່ວ່າຢູ່ໃນມື. ຕໍ່ໄປ ເຮົາຈະມາເວົ້າກ່ຽວກັບຜ້າອັດປາກ ຫຼືວ່າມາສ. ວິທີໃຊ້ເນາະ ເຈອະທິບາຍຈ້າ. ໃສ່ແບບນີ້ ແລ້ວເຮົາຈະເຫັນແບບ ມັນບໍ່ແມ່ນເຫຼັກ ມັນເປັນຢາງນະ. ເຮົາສາມາດປັບຮູບມັນໄດ້ໃຫ້ເຂົ້າກັບດັງເຮົາແບບນີ້. ຈົບ. ງ່າຍບໍ່? ງ່າຍ. ເວລາເອົາອອກເນາະ ຈັບເຊືອກໝ່ອງນີ້ອອກ. ບໍ່ຄວນຈັບໝ່ອງນີ້ ເພາະວ່າໝ່ອງນີ້ຫັ້ນຈະເປັນບ່ອນສະສົມຂອງເຊື້ອພະຍາດເລີຍ. ບໍ່ຄວນເດີ. ເຮົາທຸກຄົນຄວນມີຈິດສຳນຶກ ແລະ ລະວັງໂຕ ຊ່ວຍກັນຢຸດການແຜ່ລະບາດຂອງໄວຣັສນີ້. ຄວນມີຈິດສາທາລະນະ ຮັບຜິດຊອບຕໍ່ສັງຄົມ.